ສະບາຍດີເນາະ, ພົບກັບຄລິບວິດີໂອໂຕທີ 3 ຫຼື EP 3. ໃນຄລິບນີ້ຈະມາແນະນຳເປັນຫົວຂໍ້ OSI 7 Layer ເຊິ່ງ ຫຼືວ່າ OSI Model 7 Layer 7 Layer ເນາະ. ຢູ່ໃນນີ້ທີ່ພື້ນຖານເນັດເວີກເນາະ, ເຮົາຄວນຈະຮູ້ໄວ້ເພື່ອຈະໄດ້ເອົາໄວ້ໄປສຶກສາໃນຫົວຂໍ້ຕໍ່ໆໄປ ຫຼືວ່າສຶກສາໃນລະດັບຕໍ່ໄປ ຕ້ອງມີພື້ນຖານ ແລະ ຕ້ອງຮູ້ໂຕທີ່ເປັນ OSI 7 Layer. ເຊິ່ງ OSI 7 Layer ກໍຈະມີເລີ່ມຕັ້ງແຕ່ ໜຶ່ງ Physical Layer Data Link ເນາະ, ໂຕທີສອງ Data Link Layer, ໂຕທີສາມແມ່ນ Network Layer ແລະ ໂຕທີສີ່ Transport ໂຕທີຫ້າ Session, ໂຕທີຫົກ Presentation ແລະ ໂຕທີເຈັດ Application. ຂໍໂທດ ພໍດີຂຽນຜິດ. ໂຕນີ້ ຫ້າ ຫົກ ເຈັດເນາະ. ເຊິ່ງກ່ອນທີ່ຈະມີໂມເດວຂຶ້ນມາ, ລະບົບເກົ່າ ຖ້າວ່າເປັນເນັດເວີກລະບົບເກົ່າ ຈະເປັນການເຊື່ອມຕໍ່ກັນລະຫວ່າງອຸປະກອນທີ່ເປັນເວັນເດີດຽວກັນ. ເຊັ່ນ ສົມມຸດວ່າຖ້າເປັນ Cisco ກໍຕ້ອງແມ່ນ Cisco ທີ່ຈະຕິດຕໍ່ຫາກັນໄດ້. ຖ້າເປັນ Apple Apple Talk ຫຍັງພວກນີ້ ມັນກໍຈະໃຊ້ເປັນຍີ່ຫໍ້ດຽວກັນ ກໍເອີ້ນວ່າເປັນເວັນເດີດຽວກັນນີ້ ສາມາດສື່ສານກັນໄດ້. ແລະ ມາຍຸກປັດຈຸບັນກໍເລີຍຈະຕ້ອງມີ OSI 7 Layer ໂຕນີ້ມາເປັນຕົວຊ່ວຍ, ເຊິ່ງອຸປະກອນບໍ່ຕ້ອງເຈາະຈົງແລ້ວວ່າຕ້ອງແມ່ນເວັນເດີດຽວກັນ, ໝາຍຄວາມວ່າສາມາດສື່ສານກັນໄດ້ທຸກຍີ່ຫໍ້ ທຸກເວັນເດີ, ແຕ່ຢູ່ໃນມາດຕະຖານຂອງມີ OSI 7 Layer ໂຕນີ້ເປັນຕົວສື່ສານຫາກັນເນາະ. ດຽວເຮົາມາທຳຄວາມເຂົ້າໃຈໃນແຕ່ລະ layer ເບິ່ງ. ຈະເລີ່ມຈາກໂຕ Physical Layer ກ່ອນເນາະ. Physical Layer ໂຕທີໜຶ່ງ, ເລີ່ມຈາກໂຕທີໜຶ່ງໄປກ່ອນເນາະ. Physical Layer ນີ້ຈະເຮັດເປັນສະໄລໄວ້. Physical Layer ໂຕ Physical Layer ຈະເວົ້າເຖິງການເຊື່ອມຕໍ່ລະຫວ່າງອຸປະກອນເຂົ້າຫາກັນ. ໂຕນີ້ຈະໝາຍເຖິງເປັນ Physical ຫຼືວ່າບ້ານເຮົາເອີ້ນຫຍັງ ເປັນກາຍະພາບເນາະ, ກາຍະພາບ ຫຼືເປັນໂຕອຸປະກອນທີ່ເຮົາເຊື່ອມຕໍ່ກັນແທ້ໆ. ເຊັ່ນ ເຮົາມີການສຽບສາຍໄຟ, ມີການສຽບສາຍແລນ, ສາຍໄຟສຽບຢູ່ບໍ່, ໄຟລະບົບໃຊ້ງານໄດ້ປົກກະຕິບໍ່, ແລ້ວກະມີອິນເຕີເຟສ. ອິນເຕີເຟສໝາຍເຖິງພອດ ຫຼືວ່າໂຕທີ່ເຮົາຕໍ່ຈາກອຸປະກອນຫັ້ນ, ເຊັ່ນວ່າພອດ RJ11 ເປັນສາຍໂທລະສັບ ຫຼືວ່າ RS232 ເນາະ, ສາຍຄອນໂຊນຫັ້ນ ຫຼືວ່າ UTP ມັນສາຍແລນ ແລ້ວກະເຄເບິນ ໄຟເບີ ຫຼືວ່າເປັນໄວເລສ, ພວກນີ້ເປັນອິນເຕີເຟສທັງໝົດເນາະ. ອິນເຕີເຟສ ແລະ ປັດຈຸບັນອາດຈະເນັ້ນໄປທີ່ລະຫວ່າງເປັນໄຟເບີ ຫຼືວ່າເປັນ UTP ເນາະ. UTP ກະເທົ່າກັບສາຍແລນ, ເຊິ່ງສາຍແລນກໍຈະມີເປັນແບບສາຍໄຂວ້ ຫຼືວ່າສາຍຄຣອສ ແລ້ວກໍສາຍກົງ, ເຊິ່ງໂຕນີ້ໄດ້ເວົ້າໄປໃນຄລິບ ຢູ່ໃນຄລິບໂຕທີສອງແລ້ວເນາະ. ແລ້ວກໍຈະມີເປັນການເຊື່ອມຕໍ່ ຖ້າວ່າຕໍ່ແບບຄຣອສ ຕໍ່ຈັ່ງໃດ ກົງແບບໃດ, ແລ້ວກໍຈະໃຊ້ເປັນອິນເຕີເຟສ ເຊັ່ນວ່າມີເປັນແບບ 10 ເມັກ 10 Mbps 100 Mbps ຫຼືວ່າ 1000 Mbps ໂຕນີ້ Gigabit Fast Ethernet ຫຼືວ່າ Ethernet. ແລ້ວປັດຈຸບັນກໍຈະເປັນ 10,000 ມີຮອດ 10,000 ແລ້ວນະ. ອັນນີ້ຖືວ່າຈັດຢູ່ໃນ layer physical ທັງໝົດ. ອັນນີ້ເຮົາຮູ້ເພື່ອວ່າຈະໄດ້ສຶກສາໃນຕໍ່ໃນຫົວຂໍ້ຕໍ່ໆໄປ. ຕົວທີສອງເປັນ data link layer ທີສອງ data link. ສ່ວນ data link ມັນຈະ ການຫົວຂໍ້ກໍບອກວ່າເປັນ data link. ສະນັ້ນໃນສ່ວນຂອງຕົວນີ້ແມ່ນເຊື່ອມຕໍ່ຂໍ້ມູນລະຫວ່າງກັນ, ເຊິ່ງການເຊື່ອມຕໍ່ຂໍ້ມູນລະຫວ່າງກັນຈະເຊື່ອມຕໍ່ໄດ້ ມັນຕ້ອງຜ່ານຄື layer ຕົວທີໜຶ່ງມາແລ້ວ, ຕົວນັ້ນຜ່ານແລ້ວ ແລ້ວກໍມາເປັນ layer ຕົວທີສອງ. ຊິມາເວົ້າເລື່ອງການເຊື່ອມຕໍ່ data ຫຼືເຊື່ອມຕໍ່ຂໍ້ມູນລະຫວ່າງກັນ ມັນໃຊ້ຮູບແບບໃດ. ເຊັ່ນວ່າ ເອີ້ນວ່າຄຳສັບໃນນີ້ເນາະ ຈະເປັນ encapsulation. Encapsulation ສົມມຸດເປັນໂປຣໂຕຄອນທີ່ໃຫ້ອຸປະກອນສື່ສານຂໍ້ມູນຫາກັນໄດ້. ຢູ່ໃນຈະມີຍົກຕົວຢ່າງ ມີ WAN ກັບ LAN ໃຫ້ເບິ່ງເນາະ. ໂຕ WAN WAN protocol ເຊັ່ນວ່າເຮົາໃຊ້ແບບສາຍ leased line leased line internet ກະຄັນເປັນ Cisco ອຸປະກອນ Cisco ກໍມີເປັນ protocol ທີ່ເປັນ HDLC ເຊິ່ງຈະແຍກອອກມາເປັນແບບ PPP ນຳ ແລ້ວກໍມີແບບ PAP ແບບ SAP. ອັນນີ້ກໍເປັນ protocol ທີ່ເປັນ WAN ເຊິ່ງຢູ່ໃນ layer ທີສອງ data link ແລະມາອີກໂຕນີ້ ໂຕທີ່ເປັນ LAN protocol. ສຳລັບ WAN protocol ນີ້ຍັງມີໂຕ xDSL ນະ DSL ເຊັ່ນວ່າ PPPoE PPPoE ກໍເປັນໂຕທີ່ເອົາອິນເຕີເນັດເຂົ້າ ຢ່າງພວກນັ້ນ ມັນກໍຈະໃຊ້ຮູບແບບນີ້ຄືກັນ. ສ່ວນ LAN protocol LAN protocol ນີ້ແມ່ນຈະໄປເວົ້າ protocol ສຳລັບການເຊື່ອມຕໍ່ ເຊັ່ນວ່າເຮົາເຊື່ອມຕໍ່ຜ່ານສາຍ LAN ທີ່ເປັນມາດຕະຖານ IEEE 8023X ອັນນີ້ເປັນຂອງສາຍ LAN ແລ້ວກໍເປັນ Wi-Fi ເຊິ່ງ Wi-Fi ກໍຢູ່ໃນຂອງ ເປັນ protocol ຂອງ LAN ເນາະ ການເຊື່ອມຕໍ່ມັນໃຊ້ມາດຕະຖານເອີ້ນວ່າ IEEE 80211X. ທີ່ສຳຄັນເນາະ ຕົວສຸດທ້າຍ ຕົວ trunk ນະ trunk ແມ່ນ IEEE 802.1Q ຫຼືວ່າ .1Q ຕົວນີ້ແມ່ນການເຮັດ VLAN ເຊິ່ງຢູ່ໃນ layer ທີສອງ ການເຊື່ອມຕໍ່ data link ຕົວນີ້ layer ທີສອງນະ. ສ່ວນ layer ທີສາມ ຕົວ layer ທີສາມແມ່ນຈະຈຳແນກ ແລະ ຫາເສັ້ນທາງ. Layer ນີ້ ຫຼືວ່າຊັ້ນນີ້ເນາະ ຈະເປັນເວົ້າກ່ຽວກັບລະບົບເຄືອຂ່າຍ ມັນບອກວ່າ network layer ເນາະ. ແນ່ນອນຫົວຂໍ້ບອກແລ້ວວ່າ ຄັນວ່າ network layer ມັນທີ່ຈະມາກ່ຽວຂ້ອງກໍຄືຈະມີ IP ການກຳນົດ IP ຈະມີສ່ວນເຂົ້າມາກ່ຽວຂ້ອງ ເຊັ່ນວ່າ IPv4 ກໍໄດ້ ຫຼື IPv6 ນະ. ໃນສ່ວນຂອງ IP ກໍຈະມີວ່າ IP ນີ້ຕ້ອງຢູ່ subnet ໃດ ຕ້ອງຢູ່ subnet ດຽວກັນ ຫຼືວ່າຕ່າງ subnet ແລ້ວເຮັດແບບໃດມັນຈະສາມາດສື່ສານກັນໄດ້. IPv4 ກໍຈະມີ ເຊັ່ນວ່າມີ IP host ເບີໃດ subnet mask network IP ແລ້ວກໍ broadcast IP gateway ພວກນີ້ເຂົ້າມາມີສ່ວນກ່ຽວຂ້ອງ ແລ້ວກໍລວມໄປເຖິງການ routing ພ້ອມເນາະ ຢູ່ໃນ network layer. ເຊິ່ງຕົວນີ້ຂ້າພະເຈົ້າເອົາມາເພີ່ມເຂົ້າໃຫ້ເຫັນເປັນຮູບພາບຫຼາຍນະ ວ່າຢູ່ໃນ layer network ມັນມີຫຍັງແດ່. ໃນການ routing ມັນຈະມີຢູ່ສອງແບບ static ກັບ dynamic ເຊິ່ງ static ກໍຈະມີ static route ກັບ default route ສ່ວນແບບ dynamic ກະ OSPF router list ເວີຊັນ 1 ເວີຊັນ 2 EIGRP BGP ແລະ ຕົວອື່ນທີ່ເປັນ routing ທີ່ວ່າຢູ່ໃນ layer network ທັງໝົດ. ຖືວ່າເປັນຊັ້ນ layer ທີ່ສຳຄັນເນາະ layer ນີ້. ໂອເຄ ແລ້ວກະໄປ layer ທີສີ່ ຕົວທີສີ່ແມ່ນ transport ຖ້າແປຕາມໂຕເນາະ transport ກໍຄືການຂົນສົ່ງ. ສະນັ້ນແມ່ນ ຕົວນີ້ແມ່ນການຮັບ ຫຼືວ່າການສົ່ງຂໍ້ມູນຜ່ານລະບົບເຄືອຂ່າຍຢູ່ໃນ layer transport ເຊິ່ງຈະຮອດຕົວນີ້ມັນກໍຕ້ອງຜ່ານສາມ layer ມາກ່ອນຄືເກົ່າແຫຼະ ເພາະມັນຈະເລີ່ມຈາກ physical ມາກ່ອນ. ຫຼັງຈາກ transport ຫຼັງຈາກສາມ layer ມາຮອດ transport transport ຈະບອກວ່າການຂົນສົ່ງ ການສົ່ງຂໍ້ມູນໃນຮູບແບບ ໃນແບບໃດ ມັນຈະມີສອງຢ່າງ ເປັນຕົວສອງຕົວຫຼັກເລີຍ TCP ກັບ UDP. TCP ຕົວ TCP ນີ້ມັນເອີ້ນວ່າຈະເປັນການສົ່ງຂໍ້ມູນທີ່ມີຄວາມປອດໄພ ມີຄວາມເຊື່ອຖື ມີການໄດ້ກັ່ນຕອງ ແຕ່ວ່າມັນກໍຈະມີຂໍ້ແຕກຕ່າງກັນຢູ່ ເພາະວ່າຕົວ TCP ການສົ່ງ data ມັນຈະ bandwidth ສູງ ແຕ່ວ່າ speed ມັນຈະຊ້າ ໝາຍເຖິງ data ສົ່ງໄດ້ສູງ bandwidth ຊ້າ ຄວາມໜ້າເຊື່ອຖືກໍຈະມີກວ່າ. ສ່ວນ UDP voice bandwidth ຕ່ຳ video bandwidth ສູງ speed ກໍໄວກວ່າ ແຕ່ວ່າຄວາມໜ້າເຊື່ອຖືມັນຈະບໍ່ມີຄວາມເຊື່ອຖືປານໃດ ແລະ ຮູບແບບການສົ່ງ ຄືຍົກຕົວຢ່າງວ່າເຮົາສົ່ງໄປ ສົ່ງຈຸດຕົ້ນທາງໄປປາຍທາງ ເຊິ່ງມັນບໍ່ໄດ້ບອກເຮົາເນາະວ່າ ເວລາເຮົາສົ່ງໄປມີຂໍ້ມູນໄດ້ຮັບ ຫຼືບໍ່ໄດ້ຮັບ ຫຼືວ່າແນວໃດ ມັນບໍ່ມີການ report ກັບມາເຖິງ ມີການສົ່ງໄປເລື້ອຍໆ ຫຼືວ່າເຮົາ ຄືມັນບໍ່ມີການກວດສອບ ຄັນເວົ້າງ່າຍໆເນາະ ຄືວ່າຂ້ອຍຢາກສົ່ງກໍຄືສົ່ງໄປເລີຍ ຫຼືວ່າຜູ້ສົ່ງມາເຂົາກໍຮັບ ຮັບກໍບໍ່ມີວ່າ data ຕົວນັ້ນສົ່ງມາໃນຮູບແບບລັກສະນະໃດ. ອັນນີ້ຮູບແບບການຂົນສົ່ງ ຫຼືວ່າ transport layer ໃນຊັ້ນທີສີ່. ນັບແຕ່ຊັ້ນທີສີ່ລົງໄປຫາຊັ້ນທີໜຶ່ງ ເຂົາເອີ້ນເປັນ ຄັນຈັດເປັນ ເອີ້ນວ່າເປັນຫຍັງ layer ຊັ້ນລຸ່ມສີ່ຊັ້ນ ແລ້ວຊັ້ນເທິງຈະເປັນ upper layer ຈະມີຢູ່ສາມຊັ້ນເນາະ. Layer ທີຫ້າ layer ທີຫ້າຈະເປັນ session layer ເນາະ. Session layer ນີ້ແມ່ນຂັ້ນຕອນການເຂົ້າໃຊ້ງານລະບົບ ຫຼືວ່າໂປຣແກຣມ ຫຼືວ່າແອັບພລິເຄຊັນຕ່າງໆ ທີ່ມີການໃຊ້ ເຊັ່ນວ່າມີການລັອກອິນ ຄືປັດຈຸບັນເຮົາໃຊ້ມີ LINE ມີ WhatsApp ມີ Facebook ແລະ ແອັບອື່ນໆທີ່ໃຊ້ຜ່ານສະມາດໂຟນ ຄືເຮົາຕ້ອງມີການລັອກອິນ user ເຂົ້າໄປ ມີການເປີດ ມີການປິດ. ອັນນີ້ຄືແຕ່ລະຂັ້ນຕອນນີ້ເຂົາເອີ້ນວ່າເປັນຢູ່ໃນ session ໜຶ່ງ session ເຮົາເປີດຄັ້ງໜຶ່ງ ລັອກອິນຄັ້ງໜຶ່ງຄືໜຶ່ງ session ແຕ່ກ່ອນທີ່ຈະລັອກອິນໄດ້ເນາະ ຂັ້ນຕອນນີ້ມັນຕ້ອງ ຂັ້ນຕອນນີ້ນະ layer ທີ່ຢູ່ທາງລຸ່ມຕ້ອງຜ່ານກ່ອນ ໝາຍຄວາມວ່າ layer physical network data ທຸກໂຕມາ ກໍຄືຕ້ອງເຊັກໂອເຄ ໂອເຄ ໂອເຄມາກ່ອນ ແລ້ວຮອດຂັ້ນຕອນນີ້ ຖ້າພວກນັ້ນບໍ່ໂອເຄ ກໍສະແດງວ່າ session ເຮົາລັອກອິນບໍ່ໄດ້. ເອົ້າ ສົມມຸດເນັດບໍ່ໄດ້ ເຮົາລັອກອິນໄປ ມັນກໍຈະບອກ fail ບໍ່ມີການເຊື່ອມຕໍ່ ແມ່ນບໍ່? ອັນນີ້ກໍຄື ແສດງວ່າໂຕນີ້ແມ່ນຢູ່ຂັ້ນຕອນຂອງ layer session. ຫຼັງຈາກເຮົາລັອກອິນ ກ່ອນນີ້ ອັນນີ້ເວົ້າຕໍ່ເລີຍວ່າ ຖ້າເຮົາລັອກອິນເຂົ້າໄປໄດ້ ສົມມຸດເຮົາໃຊ້ Facebook ໃຊ້ LINE ລັອກອິນເຂົ້າໄປປຶບ ເຮົາຈະເຫັນໂປຣໄຟລ໌ ເຫັນຮູບ ເຫັນຫຍັງຕ່າງໆ ຢູ່ທີ່ຜ່ານການໃຊ້ງານ ເຮົາເປີດ session ຂຶ້ນມາ ເຊິ່ງໂຕນັ້ນຈະເອີ້ນວ່າເປັນ presentation layer ແລ້ວ ກໍຄືເປັນ layer ທີຫົກຖັດມາເລີຍ. Layer ທີຫົກມັນຈະໝາຍເຖິງວ່າການໃຊ້ງານທີ່ມີການສະແດງອອກມາເປັນໃນຮູບແບບໃດ ໃນຮູບແບບໃດ ເຊັ່ນວ່າ ຖ້າວ່າເຮົາເປັນຮູບພາບເນາະ ຮູບພາບມັນກໍຈະເບິ່ງວ່າ ຮູບພາບເປັນນາມສະກຸນປະເພດຂອງໄຟລ໌ແບບ GIF ແບບ Bitmap ຫຼືແບບ JPEG ຫຼືແບບອື່ນໆ. ຖ້າວິດີໂອເດ້ ເປັນ AVI MP4 .dat ຫຼືວ່າອີ່ຫຍັງທີ່ເປັນວິດີໂອແຕ່ລະຊະນິດນະ ຫຼືວ່າໄຟລ໌ອື່ນໆ MP3 ເວັບ ຫຼືວ່າ PDF ຫຼືວ່າໄຟລ໌ເທັກ ໂຕນີ້ຢູ່ໃນ presentation. ຕົວສຸດທ້າຍ layer ທີເຈັດ layer ທີເຈັດເປັນ application. ໃນສ່ວນຂອງ application ນີ້ ມັນຈະເຮັດໜ້າທີ່ການໃຊ້ງານຂອງໂປຣແກຣມນະ ໝາຍເຖິງວ່າມັນຈະກວດສອບວ່າໂປຣແກຣມນີ້ໃຊ້ງານເຮັດຫຍັງ. ເຊິ່ງຮູບແບບການໃຊ້ງານຂອງໂປຣແກຣມແຕ່ລະໂຕຈະແຕກຕ່າງ ກໍຈະມີ protocol ເອີ້ນວ່າ ຈະບອກຢ່າງໜຶ່ງຄື app protocol ເຊັ່ນວ່າ browser browser ເຮົາໃຊ້ເຮັດຫຍັງ? ຫຼາຍຄົນເອົາໃຊ້ຫຼິ້ນອິນເຕີເນັດ ນັ້ນແຫຼະ ກໍຄືເປັນການໃຊ້ງານ ການສະແດງຜົນຂໍ້ມູນຜ່ານທາງ protocol ທີ່ເປັນ HTTP ຫຼື HTTPS ຫຼື port 80 ຫຼື port 443 ຫຍັງນີ້ແຫຼະ. ອັນນີ້ກໍຖືວ່າເປັນ application ຢູ່ໃນຊັ້ນ layer application ເຊັ່ນວ່າ FTP SSH Telnet ພວກນີ້ມັນໃຊ້ port ຫຍັງ ເປັນ app protocol ແລ້ວ FTP ກໍຈະມີໂປຣແກຣມ FileZilla ຫຼືວ່າໄຟລ໌ອີ່ຫຍັງ ຫຼືວ່າ PuTTY ຈັ່ງຊີ້ເນາະ ມັນກໍຈະມີການໃຊ້ protocol ພວກນີ້ເຂົ້າໄປ ເອີ້ນວ່າ application layer. ໂອເຄ ໂຕນີ້ແມ່ນ layer ທັງໝົດທັງເຈັດເນາະ. ດຽວຈະມີໂຕສະຫຼຸບສຸດທ້າຍເນາະ ສະຫຼຸບ OSI ເຈັດ layer ທັງໝົດວ່າມີອີ່ຫຍັງທີ່ກ່ຽວຂ້ອງ protocol ຫຼືວ່າໂດຍລວມເນາະ ເອົາມາລວມແບບສັ້ນໆ. Physical ເວົ້າເຖິງການສາຍການເຊື່ອມຕໍ່ ເຊັ່ນວ່າສາຍ LAN UTP Fiber RS232 ອື່ນໆ. Data Link ກໍຈະເປັນ protocol ເຊັ່ນວ່າ HDLC PPP PAP PoE ຫຼືວ່າ Ethernet ທີ່ເປັນ LAN ເນາະ ອັນນີ້ Data Link. ແລ້ວກະໂຕ Network Layer ກະມີ IP ມີ Routing ແບບ Routing ກະຈະມີແບບ Routing ຕ່າງໆ OSPF EIGRP ບໍ່ ຫຼືວ່າ RIP ກະຖືວ່າຢູ່ໃນ Network Layer. ແລະ ໂຕທີສີ່ Transport ກະໃນຮູບແບບ TCP ແລະ UDP ອັນນີ້ເອົາສະຫຼຸບມາຫຍໍ້ໆເນາະ. Session ກະເຊັ່ນວ່າການ log in log out start stop open close ອັນນີ້ການເລີ່ມໃຊ້ງານ ການປິດໃຊ້ງານ ອັນນີ້ເອີ້ນວ່າເປັນ session ຢູ່ໃນ session layer. Presentation ກໍຈະມີຮູບແບບຂອງໄຟລ໌ເອກະສານ ຫຼືວ່າການສະແດງຜົນຕ່າງໆ ເຊັ່ນວ່າເປັນຮູບພາບ JPEG ເປັນ Bitmap DAT ຫຼືວ່າເປັນແບບເວັບນະ. ແລະ ເລເຢີສຸດທ້າຍກະເລເຢີເຈັດ ຫາກະເວົ້າແລ້ວໄປ ເຊັ່ນວ່າ ແອັບພລິເຄຊັນທີ່ເປັນເທວເນັດ ໂປຣໂຕຄອນເທວເນັດ FTP SSH ຫຼື HTTP HTTPS ໂຕນີ້ຢູ່ເລເຢີທີເຈັດ. ຫວັງວ່າ OSI ເຈັດເລເຢີເນາະ ຈະເປັນພື້ນຖານ ຫຼືວ່າເປັນ ດຽວນະ ປູພື້ນຖານໃຫ້ເຮົາ ເພື່ອຈະໄດ້ໄປຮຽນຕໍ່ ຫຼືວ່າສຶກສາຕໍ່ໃນຫົວຂໍ້ຕໍ່ໆໄປ. ເຊັ່ນວ່າຖ້າເປັນພວກ Cisco ເປັນ CCNA ກໍຕ້ອງມີພື້ນຖານພວກນີ້ ຫຼືວ່າເປັນ IT support ເປັນດີໄຊຫຍັງກໍຕາມເນາະ ພວກນີ້ເຮົາຕ້ອງໄດ້ຮູ້ວ່າເລເຢີໜຶ່ງມັນກ່ຽວຂ້ອງກັບອີ່ຫຍັງແດ່. ເອົາງ່າຍໆເລີຍ ອິນເຕີເນັດເນັດເວີກລະບົບມີບັນຫາ ກວດສອບຈາກໃສ? ເຊັ່ນ ຖ້າຈະກວດສອບກໍຕ້ອງເບິ່ງວ່າ ເອົາ ຄອມພິວເຕີເຈົ້າມັນໃຊ້ ສຽບໄຟແລ້ວບໍ່? ເປີດໄຟຂຶ້ນມາ ສາຍແລນຕໍ່ແລ້ວບໍ່? ເຫັນບໍ່? ມັນຈະເຊັກໄປຕາມຂັ້ນຕອນ. ຖ້າວ່າສຽບໄຟແລ້ວ ເປີດຂຶ້ນມາ ເປີດຂຶ້ນປົກກະຕິ ຕໍ່ສາຍແລນປົກກະຕິ IP ໄດ້ຮັບບໍ່? IP ໄດ້ຮັບມາ ອອກເນັດໄດ້ບໍ່? ເຟສບຸກເປີດໄດ້ບໍ່? ໃຊ້ງານອີ່ຫຍັງ? ອັນນີ້ຄືຕາມຂັ້ນຕອນທີ່ວ່າໄລ່ຢູ່ໃນເລເຢີທັງໝົດເລີຍ ເພື່ອເຮົາຈຳແນກອອກ ມັນກໍຈະງ່າຍຂຶ້ນໃນການວິເຄາະເນາະ ງ່າຍຂຶ້ນ. ສຳລັບຄລິບໂຕນີ້ກໍຖືວ່າຈົບສ່ຳນີ້ເນາະ ເອົາເປັນພົບກັນໃໝ່ໃນຄລິບໂຕຕໍ່ໄປເນາະ.